ສະບາຍດີທຸກຄົນ, ມື້ນີ້ກະຢູ່ກັບຊ່ອງທັນວາພາເລາະເນາະ. ມື້ນີ້ທັນວາເອງກະໄປໃສ່ເບັດກັບທີມງານທ້າວແດນເນາະ. ອັນຖ່າຍໄວ້ນີ້ກະຫຼາຍມື້ແລ້ວເນາະ, ແຕ່ວ່າຫາກະລົງ. ເປັນແນວໃດກະໄປເບິ່ງນຳກັນ, ຮັບຮອງວ່າເຮຮາແນ່ນອນ. ສ່ຽວ ມຶງເຮັດອີ່ຫຍັງນະ? ຊົ່ວອີ່ຫຼີ ບັກນີ້ມາໃສ່ ໄປຫາລັກເອົາໝາກຊະນີເຂົາ ຕັ້ງຂວາງ. ມຶງຢາກ ກູອຸດສ່າຂໍໃຫ້ ເບິ່ງ ບໍ່ໄດ້ເດີ. ໄປ ຄວາມ ສວນມັນເພິ່ນບໍ່ນີ້? ຢູ່ສວນມັນທ້າວແດນ. ສວນມັນຍັງມີແຕ່ຫຍ້າ. ປູກຫຍ້າຂາຍເລີຍ. ແມ່ນທ້າວແດນກໍເຮັດນີ້ບໍ່? ເອົາເນາະ ເຮົາກໍມາຮອດແລ້ວເນາະ ຖຽງນາທ້າວແດນ. ເພິ່ນປະກາດຂາຍຢາຂ້າມັນນີ້ເດ້ ຂ້າຫຍ້າມັນນີ້ເດ້ ພີ່ນ້ອງ. ເບິ່ງຖຽງນາເພິ່ນ. ຜົນງານມື້ນີ້ ເນາະ ຜົນງານເນາະ ທ້າວພັນສັກກັບທ້າວແດງເນາະ. ໂອ້ ມີຫຍັງ ໂອ້ໂຫ ເບິດ ໂອ້ ບໍ່ທຳມະດາເດ້ ຍັງບໍ່ໄດ້ເບິດເດ້ນີ້ ຂະໜາດໃສ່ໄປແລ້ວ ແລ້ວຍາມກັບຄືນມາເດ້ນີ້. ບໍ່ທຳມະດາເດ້. ໄດ້ເລື່ອງ ໄດ້ເລື່ອງມື້ນີ້. ເອົານະ ສີມືທ້າວແດນເນາະ. ເພິ່ນກໍປີ້ງປາກະຖິ້ມໄປນຳ ລ້າງມາໃໝ່ ໃສ່ໝາກເຜັດອີກໄດ໋. ທ້າວແດນເພິ່ນເຮັດປີ້ງປາ ແມ່ນທຳມະດາ. ປາຄໍ່ເພິ່ນກໍສຽບກົມເລີຍ. ໂອ້ ລອບແລກບໍ່ໄດ້ຫຼາຍປານໃດ ບໍ່ສົນ ເຮັດຕອກເລີຍເພິ່ນວ່າ. ຫຍາບ ຍັງບໍ່ໄດ້ກິນເຂົ້າແລງຊ້ຳ ຊິຮອດ 8 ໂມງ. ເບິ່ງ ພອນສັກ ປາດຸກກັດເສົາເລີຍ. ໂອ້ ສີມືພອນສັກເນາະ ເບິ່ງພຸ້ນ ປີ້ງປາ ໄມ້ປີ້ງກໍຈົນໄໝ້. ສີມືທ່ານພອນສັກ. ຕາລຸ Sorry, sorry. ບໍ່ທຳມະດາເດີ. ມາ ມາກິນເຂົ້ານຳກັນ. ເລືອດ ນ້ຳກິນລອບດຽວນັ້ນເດ້. ລິດເທົ່າໃດ? ແຮງດັກຮອດລິດເທົ່າໃດ? ລິດເທົ່າໃດ? ໂອ້ ຜົນງານເບິດຄືນ ທີມງານທ້າວແດນ ເບິ່ງ ລິດເທົ່າໃດ? ມັນວ່າ ກວ່າເຮົາໄດ້ມື້ນັ້ນແຕ່ເນາະ. ຮະ? ກວ່າເຮົາໄດ້ມື້ນັ້ນເນາະ. ປານີ້ ບໍ່ຊ້ຳດອກ.